ເຫັນບໍ່? ເຂົ້າໄປຮອດຕົວເມືອງອີກ ກັບເມືອເຮືອນອີກປະມານ 20 ບາດ ຮອດ 60-70 ຫຼັກນະ. ພິເສດ ອອກໄປແລ້ວລ້ຽວຂວາ. ໂດຍ ແມ່ນ ພີ່ນ້ອງເອີຍ ທັກທາຍສະບາຍດີເນາະພີ່ນ້ອງ. ນີ້ກໍມາວັດປ່າໜອງຄຳແສນເນາະພີ່ນ້ອງເນາະ. ນີ້ກໍມາພາລູກຄ້າເພິ່ນມາພີ່ນ້ອງເອີຍ ມາວັດປ່າໜອງຄຳແສນ. ນີ້ກໍມາຕ່າງມາຫຼິ້ນເລີຍ ໄກເຕີບພີ່ນ້ອງ. ເອົ້າ ມື້ນີ້ກໍບໍ່ເປັນຫຍັງເນາະພີ່ນ້ອງ ກໍເລີຍມາໄກເນາະພີ່ນ້ອງ ແຕ່ແຄມຂອງມາເນາະ ແຖວສວນເຈົ້າອະນຸວົງມາພີ້ເນາະ ໄປໄກໆ ພີ່ນ້ອງເອີຍ. ມາເຫັນກໍງາມພີ່ນ້ອງເອີຍ ນີ້ ວັດປ່າໜອງຄຳແສນພຸ້ນ ນັ້ນເພິ່ນກໍນັ່ງຢູ່ພຸ້ນໃດ໋ ລູກຄ້າເພິ່ນເຄີຍມາຂໍ ເພິ່ນຖືກເລກເດ້ ມີເພິ່ນຖືກເປັນຮ້ອຍລ້ານພຸ້ນໃດ໋ ກິນນີ້ເພິ່ນຖືກເລກ. ວັດປ່າໂພນທອງໜອງຄຳແສນນະພີ່ນ້ອງ. ນີ້ ສຽງບໍ່ຢາກອອກເນາະພີ່ນ້ອງ ສຽງແຫບເບິດແຫຼະ ເພາະວ່າອັນນັ້ນ ບໍ່ອັນນັ້ນພີ່ນ້ອງ ເຮັດວຽກເບິດມື້ເບິດເວັນ ບໍ່ມີເວລາພັກເລີຍ. ໂອ້ ເຈັດສຽນ ປ່າໜອງຄຳແສນ. ງາມແທ້ພີ່ນ້ອງເອີຍ ງາມແທ້ໆ. ອ້າວ ເລກຫຍັງນີ້ພີ່ນ້ອງ? ນີ້ໆໆ ຂອງບ່າວມຸກນີ້ ເຫັນອອກແລ້ວ ເລກ 3 ພີ່ນ້ອງ. ຢ່າວ່າໄດ້ 311 ເອີ 351. ເຮັດອອກມາແລ້ວ ອອກມາແລ້ວ. ມາຂໍໂຊກຂໍລາບນຳເພິ່ນພີ່ນ້ອງ. ນີ້ມາແລ້ວ ມາແລ້ວ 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 ເຫັນຫົວແລ້ວ ເຫັນຫົວແລ້ວ. ຈຸດແລ້ວນະ ຈັ່ງໄວ້ເທື່ອ. ເລກຫຍັງພີ່ນ້ອງ? ລຸ້ນ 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 ມື້ແລງ. ຮະ? 8 ພີ່ນ້ອງ 8 ຫຍັງນີ້? ຢ່າວ່າ 81 ບໍ່? ໂອ້ ດຽວວ່າ 351 ນີ້ຊື້ເບິດມີແທ້ມື້ແລງນະ. 38 38 ເອົາ ລຸ້ນໄປນຳດຽວ ລຸ້ນໄປນຳດຽວພີ່ນ້ອງ. ລູກຄ້າ ລູກຄ້າ ຫາກໍສອງໂຕ ອອກສອງໂຕ. ອອກຫຍັງ? ຮະ? ເປົ່າມາໃຫ້ ເພິ່ນຖືກເລກ 300 ລ້ານ ງວດນີ້ ງວດນີ້ເອົາເທົ່າໃດ? ງາມເລີຍເນາະ. ຕອນແລງຄົນນາທີມີຄົນມາຫຼິ້ນຫຼາຍ ມາຍ່າງຫຼິ້ນ. ໂອ້ ວິວງາມໆ ທາງຫຼັງສວນນັ້ນ. ຈົບ ຈົບ ຈົບ. ເອົາເບັດມາຕຶກໄດ້ລະປານະ. ດຽວໆ ໄປລຸ້ນ ໄປລຸ້ນຕໍ່ ໄປລຸ້ນຕໍ່ພີ່ນ້ອງ ໄປລຸ້ນຕໍ່. ໂອ້ ຄົນມາກໍຫຼາຍແຮງເດ້ພີ່ນ້ອງ. ໂອ້ ໂອ້ ໂອ້ຍ ຍັງໄກ. ເອົາ ລຸ້ນ ປັກເລິກໂພດເບິ່ງນະ. ງາມພີ່ນ້ອງ ວັດວາອາຮາມເນາະພີ່ນ້ອງເນາະ. ກົກໄມ້ ປໍ ກົກໄມ້ແຕ່ຫໍ່ນັ້ນ ກົກກະແຕຫໍ່ ໝາກເຕັມຢູ່ເທິງ. 2552. 52 ບໍ່ວ່າຊິອອກເລກໝາ ເລກລຳແຍງ. ບໍ່ມີອີກ ເຈັດ ເລກສອງບໍ່? ເລກອອກໄທບໍ່ອອກ 552. ດຽວໄປເບິ່ງຂອງເຮົາຕໍ່. ແປດນີ້ເອົາມາຈາກ 5388. ແຕກຊ້ຳ. 388. ພຸ້ນ ລູກຄ້າເພິ່ນ ພີ່ນ້ອງ ຕາມໃຈລູກຄ້າເດ້ ເພິ່ນພາເມືອໝ່ອງໃດກໍໄດ້ເມືອເດ້ ເພິ່ນບໍ່ພາເມືອກໍບໍ່ໄດ້ເມືອເດ້ນີ້. ເພິ່ນເຄີຍຖືກເລກພີ່ນ້ອງ ປະມານຈັກລ້ານເພິ່ນເນາະ ລ້ຽງເຕັມທີ່ມື້ແລງລູກຄ້າເພິ່ນເນາະ ພາເພິ່ນມາໄກໆໜຶ່ງ. 8 388. ໄປທາງໃດບັດນີ້? ເລກຫຍັງຫັ້ນນະ? 88. ເລກຫຍັງ? 388. 388. ເລາະເບິ່ງພີ່ນ້ອງເອີຍ. ພໍ ເຮືອນີ້ເຮືອຫຍັງວະ? ເຮືອເກົ່າ ເຮືອແຕ່ເກົ່າ ຈົນຕື້ນ. ຊ່ວງວັດປ່າໜອງຄຳແສນເນາະ. ອໍ ເຈົ້າ ເຮືອງເຫຼືອມໆ ງາມອັນນີ້ ວັດໂພນທອງ ໜອງຄຳແສນ. ລອງເບິ່ງ ກັບພີ່ນ້ອງ ບາດນີ້ ກັບ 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 ຄ່ຳແລ້ວເນາະ ເມືອກ່ອນ ເພື່ອຊິຮອດ ອັນນັ້ນກໍພໍແຮງໄດ໋ນີ້. ອັນນີ້ຢູ່ແຕ່ອອກມາຈາກນອກຕົວເມືອງຈົນບັກຫຼາຍຫຼັກພີ່ນ້ອງ 20-30 ຫຼັກແມ່ນບໍ່? ເຂົ້າໄປຮອດຕົວເມືອງອີກ ກັບເມືອເຮືອນອີກປະມານ 20 ບາດ ຮອດ 60-70 ຫຼັກນະ. ບໍ່ໄດ້ແມ່ນອັນນັ້ນພີ່ນ້ອງເອີຍ ບໍ່ໄດ້ແມ່ນໄກ. ຮຸ່ງເຮືອງເຫຼືອງເຫຼື້ອມງາມດີພີ່ນ້ອງ. ນັກທ່ອງທ່ຽວເພິ່ນກໍມາຫຼາຍ ມາຂໍພອນສິ່ງສັກສິດເພິ່ນເນາະ. ອື່ນມາໃໝ່ເນາະ. ລາຄາໜ້າຮັກສຸດພິເສດ ໄປແລ້ວລ້ຽວຂວາ. ໂດຍ. ຮ້ານເຈົ້າຫັ້ນບໍ? ແມ່ນ. ພີ່ນ້ອງເອີຍ ເບິດມື້ມີແຕ່ຄົນປັດໆໆໆໄປ ແລ້ວໄດ້ຢູ່ຄ່ຳ. ເຮົາອາໄສຄົນເມືອ ແລ້ວເຮົາຈຶ່ງໄດ້ຂາຍ. ໄປເຂົ້າຫ້ອງນ້ຳກ່ອນພີ່ນ້ອງ. ງາມເດ້ພີ່ນ້ອງເອີຍ. ໂອ້ ມາໄກແຮງອີ່ຫຼີ. ເອົ້າ ໃຫ້ໄດ້ສົມພອນດັ່ງທີ່ຂໍໄວ້ເດີພີ່ນ້ອງເນາະ. ອັນນັ້ນ ແຫມ ມື້ອື່ນຊິມາ ຖ້າໄດ້ຕາມມາດປາດຖະໜາທີ່ຂໍໄວ້ ມື້ອື່ນມາແກ້ມາໄວໆແຫຼະພີ່ນ້ອງເອີຍເນາະ. ອັນນັ້ນເນາະພີ່ນ້ອງເອີຍ ກັບກ່ອນໄດ໋ບາດນີ້ ເພາະວ່າມັນຄ່ຳແລ້ວເນາະພີ່ນ້ອງ. ໂອ້ ຕົ້ນໄມ້ກໍໃຫຍ່ງາມພີ່ນ້ອງ ງາມໆໆ ຊຸ່ມເຢັນດີວັດນີ້ພີ່ນ້ອງ ວັດປ່າໜອງຄຳແສນນີ້ນະພີ່ນ້ອງເນາະ. ໄປກັບພີ່ນ້ອງເດີ. ຢ່າງນັ້ນກໍນີ້ ປ້າຍລົດເບິ່ງໄປ ເມືອໄກ ມັນຄ່ຳແລ້ວພີ່ນ້ອງ ມັນໄກແດ່. ເດືອນແຈ້ງນີ້ເນາະ. ສາທຸເດີ. ບໍ່ເຄີຍມາເທື່ອພີ່ນ້ອງແຖວນີ້. ນີ້ກໍເພິ່ນພາມາ ພາເພິ່ນມາເນາະພີ່ນ້ອງເນາະ ເລີຍໄດ້ມາ. ໄປເດີນທາງພີ່ນ້ອງ ຫາເງິນຫາຄຳໃຫ້ມັນໝານເນາະ ໄດ້ບຸນນຳດຽວພີ່ນ້ອງທີ່ເຂົ້າມາເບິ່ງ FC ເຂົ້າມາເບິ່ງກະເບິດສູ່ຄູ່ສູ່ຄົນ. ກວ້າງອີກພີ່ນ້ອງ ນີ້ກໍຄ່ຳແລ້ວ 6 ໂມງປາຍແລ້ວ. ໄປກັບກ່ອນເດີພີ່ນ້ອງ.